FC ອ້າຍຖາມມາວ່າ ບ້ານຫຍັງເມືອງຫຍັງ ຢູ່ບ້ານເຈົ້າ ເຈົ້າຊິເມືອນະ? ບ້ານພູຄູນ. ເວົ້າດັງໆກໍໄດ້ເນາະ ຍັງບໍ່ໄດ້ຍິນ. ບ້ານພັກວຽງໃຫຍ່ ເມືອງພູຄູນ ແຂວງຫຼວງພະບາງ. ເພາະວ່າບາງເທື່ອມີ FC ຢູ່ທາງພຸ້ນ ເພິ່ນຢາກໄປຫຼິ້ນນຳ ເພື່ອເພິ່ນ ໃຜຢູ່ໃກ້ເພິ່ນຊິໄປຫານະ ເພື່ອຈະເມືອພຸ້ນນະ. ເພາະວ່າມີ FC ອ້າຍກະຄ່ອນຂ້າງຈະຫຼາຍຢູ່ເນາະ ເພື່ອເພິ່ນຖາມເຂົ້າມາ ບາງເທື່ອເພິ່ນໃກ້ແລ້ວເພິ່ນຊິໄປຢ້ຽມໄປຢາມຢູ່ພຸ້ນ ບັດຈະເມືອເດີ. ພີ່ນ້ອງເອີຍ ຜູ້ໃດໃກ້ ຜູ້ໃດຢາກໄປຫານ້ອງເພິ່ນກໍເປັນໄປໄດ້. ເມືອງ ເມືອງພູຄູນ. ເມືອງພູ ພູຄູນ. ພູຄູນ. ໂດຍ. ບ້ານ ບ້ານພັກແກງໃຫຍ່. ບ້ານພັກແກງໃຫຍ່. ໂດຍ. ແຂວງຫຼວງພະບາງເນາະ. ແມ່ນ ພີ່ນ້ອງເອີຍ ແຊບຫຼາຍ. ເອີ້ນວ່າ ໂດຍ ໂດຍ. ແຕ່ກໍຊິໄປຢ້ຽມໄປຢາມທາງນ້ອງພອນເນາະ. ດຽວຈັ່ງມາຫານ້ອງເພິ່ນໃໝ່ ມາຕອນແລງອາດຈະມາ ເພາະວ່າຕອນນີ້ກໍເພິ່ນຍັງ ແຂກເພິ່ນຍັງຫຼາຍ ແຂກເພິ່ນຍັງຫຼາຍຢູ່. ມີແຕ່ຄວາມຄິດກໍບອກອ້າຍນີ້ເດີ ອ້າຍກໍສົ່ງພາລົດພາລານະ ເມືອບ້ານ ກ່ອນຊິເມືອບອກກ່ອນມື້ໜຶ່ງລ່ວງໜ້າ ເມືອບ້ານບອກອ້າຍນີ້ ມື້ໃດ ມື້ໃດ ບອກລ່ວງໜ້າກ່ອນມື້ໜຶ່ງກໍໄດ້. ແຕ່ກໍຍັງຫຼາຍມື້ຢູ່ດອກເນາະ. ແມ່ນ. ເອົ້າ ພີ່ນ້ອງເອີຍເນາະ ກາບສະບາຍດີ ແລະ ສະຫວັດດີເດີ ພີ່ນ້ອງເບິດຄູ່ສູ່ຄົນ ພີ່ນ້ອງເນາະ. ເປີດພາບເປີດສຽງມາກະສຽງແຊວໆຢູ່ ພີ່ນ້ອງເອີຍເນາະ. ຢູ່ກັບຊ່ອງຂອງໝໍຍາວ Channel ອີກຄືເກົ່າ ຢູ່ບ້ານເຮືອນຊານຂອງນ້ອງປິນ ພີ່ນ້ອງເອີຍ. ກໍຄືເວົ້າກັນໄວ້ແຫຼະວ່າມື້ນີ້ເພິ່ນຈະມາວັດເຍົາ ແຕ່ວ່າເຮົາມາບໍ່ທັນ ພີ່ນ້ອງເອີຍ. ອັນທີ່ເພິ່ນເຍົາເນາະ ຄືເພິ່ນເຮັດຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ກະໄວ ຮູ້ສຶກວ່າເຮັດໄວກວ່າບ້ານນ້ອງພອນເມື່ອວານນີ້ ພີ່ນ້ອງເອີຍເນາະ. ເອົາ ຫຼາຍຜູ້ຫຼາຍຄົນກະ ໂອ້ຍ ພີ່ນ້ອງເອີຍ ອີ່ຕົນສົງສານນ້ອງໆເພິ່ນ. ຫຼາຍຜູ້ຫຼາຍຄົນກໍຍັງບໍ່ຮູ້ຢູ່ ພີ່ນ້ອງເອີຍ ວ່າບ້ານທີ່ນ້ອງປິນຊິເມືອນະ ຄືບ້ານຫຍັງເມືອງຫຍັງ ພີ່ນ້ອງເນາະ. ດຽວຊິໄປຖາມຈາກປາກນ້ອງເພິ່ນອີກທີໜຶ່ງ ພີ່ນ້ອງເອີຍ. ສາເຫດທີ່ນ້ອງເພິ່ນເມືອກໍເນື່ອງຈາກວ່ານ້ອງເພິ່ນບໍ່ໄດ້ຢູ່ພີ້ເດ້ ພີ່ນ້ອງເອີຍ. ຄືນ້ອງເພິ່ນມາແຕ່ຫຼວງພະບາງພຸ້ນເນາະ ຄືທັງຜົວນີ້ມາເຮັດວຽກຢູ່ບ້ານ ພີ່ນ້ອງເນາະ. ແລ້ວກະຊິຖາມວ່າເພິ່ນເມືອພຸ້ນລະບ້ານຫຍັງເມືອງຫຍັງ ເພາະວ່າມີ FC ຖາມເຂົ້າມາຫຼາຍ ພີ່ນ້ອງຢາກຮູ້ເນາະ. ອັນນີ້ກໍບັນຍາກາດແຂກຄົນມາຮ່ວມການຮ່ວມງານເນາະ ມີທຸກແຈທຸກມຸມ ພີ່ນ້ອງເອີຍເນາະ ມີທຸກແຈທຸກມຸມ. ຢູ່ແຈນີ້ກໍມີ. ສະບາຍດີເດີ. ໂອ້ຍ ພີ່ນ້ອງເອີຍເນາະ ກຳລັງກິນເຂົ້າເນາະ. ສະບາຍດີນ້ອງປິນ ສະບາຍດີລະ. ມານີ້ແລ້ວໄວເນາະ. ໂອ້ ໄດ້ ໂອ້ ໄດ້ແລ້ວ ໄດ້ແລ້ວ ຂອບໃຈຫຼາຍໆ. ໂອ້ ພີ່ນ້ອງເອີຍ ອັນນີ້ເປັນພະແນກເຮືອນແມ່ຄົວບໍ່? ໂອ້ ນ້ອງປິນ ໃສ່ໄມໄປ. ອັນນີ້ເປັນພະແນກທາງແມ່ຄົວ ທາງໃນບ້ານເພິ່ນກໍມີ ພີ່ນ້ອງເອີຍ. ສະບາຍດີ ສະບາຍດີ. ນ້ອງ ນ້ອງຫຍັງເກາະ? ບົງ ນ້ອງບົງ. ໂອ້ ເພິ່ນເຂົ້າຖ້ຳຫັ້ນແຫຼະ ພີ່ນ້ອງເນາະ. ອັນເພິ່ນເຮັດແລ້ວແຕ່ດົນແລ້ວບໍ່? ດົນແລ້ວ ດົນແລ້ວເນາະ. ພໍດີທາງນ້ອງເພິ່ນກໍໂທບອກຢູ່ ພີ່ນ້ອງເອີຍ ແຕ່ວ່າຄືທີມງານເຮົາແບບວ່າບາງເທື່ອເຮັດວຽກເລິກເລີຍຫັ້ນນະ ກໍເລີຍມາຊ່ວຍ ໄດ້ຂໍໂທດຫຼາຍໆ ມາບໍ່ທັນ. ກັບບໍ່ຢາກເຫັນພາບເຈົ້າໄຫ້ໂສກເສົ້າຫຼາຍ ກະບາບຫັ້ນນະ ເຫັນແລ້ວກະສະເທືອນຈິດໃຈ. ມາເຫັນພາບຂອງເຈົ້າໄຫ້ວານນີ້ກະຮູ້ສຶກວ່າສະເທືອນໃຈເຮົານະ ມັນແບບນ້ຳຕາຕົກໄປນຳ ພີ່ນ້ອງເອີຍ. ເຫັນແຕ່ນ້ອງເພິ່ນໄຫ້ແຕ່ລະເທື່ອກໍໄດ້. ຄືໄດ້ຍິນວ່າທາງພໍ່ເຖົ້າ ໝໍເຍົາເພິ່ນວ່າເຮັດອີກບາດໜຶ່ງບໍ່? ເຮັດມັດແຂນສູ່ຂວັນ. ຍັງອີກມັດແຂນອີກບາດໜຶ່ງເນາະ. ແມ່ນມັດແຂນສູ່ຂວັນ ແລ້ວແມ່ນນ້ອງກໍແມ່ນເມືອບໍ່ບາດນີ້? ມີ FC ຖາມມາວ່າ ບ້ານຫຍັງເມືອງຫຍັງ ຢູ່ບ້ານເຈົ້າ ເຈົ້າຊິເມືອນະ? ບ້ານພູຄູນ. ເວົ້າດັງໆກໍໄດ້ເນາະ ຍັງບໍ່ໄດ້ຍິນ. ບ້ານຜັກເກ່ງໃຫຍ່ ເມືອງພູຄູນ ແຂວງຫຼວງພະບາງ. ເພາະວ່າບາງເທື່ອມີ FC ຢູ່ທາງພຸ້ນ ເພິ່ນຢາກໄປຫຼິ້ນນຳ ເພື່ອເພິ່ນໃຜຢູ່ໃກ້ເພິ່ນຊິໄປຫານະ ເພື່ອຈະເມືອພຸ້ນ. ເພາະວ່າມີ FC ກະຄ່ອນຂ້າງຈະຫຼາຍຢູ່ເນາະ ເພື່ອເພິ່ນຖາມເຂົ້າມາ ບາງເທື່ອເພິ່ນໃກ້ແລ້ວເພິ່ນຊິໄປຢ້ຽມໄປຢາມຢູ່ພຸ້ນ ບັດຈະເມືອເດີ. ເຮັດຈັ່ງໃດ ຜູ້ໃດໃກ້ ຜູ້ໃດຢາກໄປຫານ້ອງເພິ່ນກໍເປັນໄປໄດ້. ເມືອງ ເມືອງພູຄູນ. ເມືອງພູ ພູຄູນ. ພູຄູນ. ໂດຍ. ບ້ານ ບ້ານຜັກເກ່ງໃຫຍ່. ບ້ານຜັກເກ່ງໃຫຍ່. ໂດຍ. ແຂວງຫຼວງພະບາງເນາະ. ແມ່ນ ພີ່ນ້ອງເອີຍ. ເອົາ ພີ່ນ້ອງໄປໄດ້ເດີ ພີ່ນ້ອງເດີ ຜູ້ໃດຊິໄປຢ້ຽມໄປຢາມນ້ອງເພິ່ນກໍໄປໄດ້ ພີ່ນ້ອງເນາະ. ສ່ວນທາງນີ້ກະມີແຕ່ພໍ່ເຖົ້າກັບແມ່ເຖົ້າໄດ້ຢູ່ເຮືອນບັດນີ້ເນາະ. ເຫດຜົນທີ່ນ້ອງເພິ່ນເມືອນີ້ກໍເພາະວ່າລູກເຂົາຢູ່ພຸ້ນເນາະ. ເພາະວ່ານ້ອງເພິ່ນໃຊ້ຊີວິດຢູ່ພຸ້ນເດ້ພີ່ນ້ອງເອີຍ. ເພາະວ່າ ເອົາ ເວົ້າງ່າຍໆ ຄືຜົວນີ້ເມືອຢູ່ນຳເຈົ້ານະ ປົກກະຕິເນາະ. ແມ່ນ ແຕ່ລາວມາເຮັດວຽກຢູ່ພີ້ເນາະ. ເພາະວ່າຖ້ານ້ອງເພິ່ນຢູ່ພີ້ ແບບໃຊ້ຊີວິດຢູ່ພີ້ກໍອີກແບບໜຶ່ງ ພີ່ນ້ອງເອີຍ. ຊິວ່າແນວໃດເນາະ. ຢູ່ທາງນີ້ມີແຕ່ເຊືອດເດ້ເນາະ ມີການມີງານຊິມີແຕ່ເຊືອດ ງົວເຊືອດຄວາຍເນາະ. ຊີ້ນຫຍັງນີ້ແມ່? ຊີ້ນຫຍັງເອີຍ? ຊີ້ນຄວາຍບໍ່? ບໍ່ ຊີ້ນງົວ ຊີ້ນງົວ ຊີ້ນຄວາຍ ຊີ້ນງົວ. ທາງໜ້າດົງດັງແລ້ວກັນນະ. ຕື່ນແຕ່ເຊົ້າເດ້ນີ້ເນາະ. ພາກັນອອກມາ ພາກັນມາຕຽມງານຈັກໂມງ? 6 ໂມງນັ້ນແຫຼະ. 6 ໂມງ. ຕ້ອງຕື່ນແຕ່ເຊົ້າແຕ່ຊຽວ. ແລ້ວກະມື້ໃດທີ່ເພິ່ນຕ້ອງຂຶ້ນເຮັດພິທີຢູ່ວັດ ອັນຢູ່ຖ້ຳອີກບໍ່ນີ້? ບໍ່ໄດ້ຂຶ້ນນະບໍ່? ເຮັດອັນນີ້ກໍແລ້ວ ເຈົ້າເຮັດນີ້ກໍແລ້ວ. ບໍ່ໄດ້ແບບວ່າຂຶ້ນໄປຖ້ຳອີກ ບໍ່ໄດ້ຂຶ້ນບໍ່? ອຳເອືອກກະຕຸງແຫຍະ ນຳມາກຸມກຣឹງມານີ້ແຫຼະ. ຄືແລ້ວເລີຍບໍ່? ແລ້ວເລີຍ. ແລ້ວເລີຍນີ້ ມາດັກຫຼວງ ບໍ່ໄດ້ມີແບບວ່າກະປອກກະແປັກອີ່ຫຍັງບໍ່? ແບບພາເຂົ້າພານ້ຳໃຫ້ເພິ່ນກິນແຕ່ລະມື້ກໍບໍ່ໄດ້ມີເລີຍບໍ່? ເອົາ ຄົບປີລະເຮົາເຈັດ ເຮົາກໍເຮັດ ພາເຂົ້າພານ້ຳ ຄົບປີ. ແຕ່ວ່າບໍ່ໄດ້ເຮັດທຸກມື້ເນາະ. ຍັງວ່າມີມື້ມີຮີດຂອງເພິ່ນ ຄືສາສະໜາພຸດບໍ່ມີບໍ່? ຄືສາສະໜາພຸດນີ້ຊິເປັນລັກສະນະແບບວ່າ ເພາະວັນສິນຊະ ວັນພະວັນສິນນະ ເພິ່ນຊິລົງໃສ່ບາດຕັກບາດ ແຕ່ທ່ານບໍ່ມີເນາະ. ນີ້ກໍຄືກັນ ກະອີງກະບັງ ອີງຕາມບັງ ເຮັດວັນສິນເຂົາກໍຢາກນຳຢາກອັນນັ້ນນະ. ເອົາ ແລ້ວແຕ່ເນາະ ແລ້ວແຕ່ບາງຄອບຄົວ. ຄືກັນ. ໂດຍ ຖາມເບິ່ງເພື່ອຄວາມຮູ້ພີ່ນ້ອງເອີຍ ເພາະວ່າຮີດຄອງແຕ່ລະບ້ານແຕ່ລະເມືອງບໍ່ຄືກັນເດ້. ສາສະໜາພຸດຄືກັນ ວ່າ ກະວ່າຄືກັນ ກະແຕ່ວ່າເຮັດແຕກຕ່າງກັນໄປເດ້. ບ້ານເຮົາກະໄປ ບ້ານເຮົາເຮັດອີກແບບໜຶ່ງ ໄປບ້ານເພິ່ນເຮັດອີກແບບໜຶ່ງ ບໍ່ຄືກັນພີ່ນ້ອງເອີຍເນາະ ຊິແຕກຕ່າງກັນໄປເນາະ. ອັນນີ້ກະຍາດຕິພີ່ນ້ອງມາຮ່ວມການຮ່ວມງານເນາະ ຖືວ່າເຕັມເຮືອນເຕັມຊານພີ່ນ້ອງເອີຍ. ສະບາຍເດ້ພີ່ນ້ອງ ເພິ່ນໃສ່ກ່ອງໂຟມໂລດ ໃສ່ກ່ອງໂຟມແບບວ່າບໍ່ຕ້ອງໃສ່ຖ້ວຍໃສ່ບ່ວງນະ ບໍ່ໄດ້ລ້າງ ເຜົາຖິ້ມເລີຍ ເພິ່ນຈົບການຈົບງານກັນ. ກ່ຽວອີກ ບອກມາກ່ຽວອີກ ເຊືອກຈະຕຸງໄວ້ອັນນັ້ນ ເອົາມາກັງວງນີ້ລະໄປກ່ຽວ. ບໍ່ໄດ້ມີມັດແຂນມັດຫຍັງແນ່ເນາະມື້ນີ້ເນາະ ບໍ່ມີເນາະ ບໍ່ມີ. ມີແຕ່ມື້ໃໝ່ລະຈຶ່ງສູ້ຈຸເຂົາເຈົ້າໄປໃນຖ້ຳ. ຮະ? ວ່າມື້ໃໝ່ລະເຮົາຈຶ່ງສູ້ຈຸເຂົາເຈົ້າໄປໃນຖ້ຳ ເອົາໄກ່ສູ້. ເອົ້າ. ເພາະວ່າມື້ວານນີ້ເຂົາເຈົ້າເຮັດລະມັນມາຢູ່ມາຫຍັງນະ ມື້ນີ້ກໍໝໍບໍ່ໃຫ້ເຮັດ ແບບວ່າມື້ໃໝ່ລະມື້ອື່ນເຂົາຈຶ່ງເຮັດຫັ້ນນະ. ຍັງຊິຂຶ້ນຖ້ຳ ຢູ່? ເຂົາເຈົ້າເຮັດຢູ່ ບໍ່ ແບບຈຸເຂົາໄປເຂົ້າໃນຖ້ຳຫັ້ນນະ ມາລະມາມັດແຂນຫັ້ນນະ. ອໍ ອັນທີ່ຄົນໄປຊ່ວຍເຫຼືອບໍ່? ຍັງຊິໄດ້ອັນເອີ້ນຜູ້ທີ່ວ່າໄປຊ່ວຍເຫຼືອມາມັດແຂນມັດຫຍັງກັນຢູ່ເນາະ. ເຈົ້າເຮັດໃຫ້ມື້ໃໝ່ ເພາະວ່າມື້ວານນີ້ເຂົາເຈົ້າເຮັດມາແລ້ວເລີຍ ມັນຢູ່ມາຍາກເຂົາເຈົ້າ ເຂົາເຈົ້າວ່າເຂົາຮອດລະມື້ອື່ນລະເຮົາຈຶ່ງຄ່ອຍມາເຮັດໃໝ່. ໂອ້. ເອີ້ນພວກທີ່ໄປເຂົ້າຖ້ຳລະມາເອີ້ນຂວັນເຂົາ ອັນຮຽກຂວັນເຂົາມາລະມັດແຂນເຂົານະ. ໂດຍໆ ອັນນອກ ເປັນແນວນັ້ນເດ້. ໂດຍໆ ຄືເອີ້ນຂວັນຜູ້ທີ່ເພິ່ນໄປຊ່ວຍເຫຼືອຄືກັນນັ້ນເນາະ ພີ່ນ້ອງເອີຍ. ເຂົ້າຖ້ຳເດ້ ບາງທີກໍຂວັນລູກຂວັນຫຍັງ. ມື້ວານນີ້ເຂົາເຈົ້າເຮັດມັນຍາກ ດອກຄືເຈັບ ເຂົາເຈົ້າເຮັດຢູ່ເທິງມັນຫຼາຍແຮງ. ເພິ່ນຊິໄດ້ເອີ້ນຜູ້ທີ່ວ່າໄປຊ່ວຍເຫຼືອກັນເນາະ ພີ່ນ້ອງເອີຍ. ແຕ່ຕອນນັ້ນຄືຊິແບບບ້ານໃກ້ເມືອງຄຽງນີ້ມາເບິດເລີຍເນາະ ຕອນນັ້ນເນາະ ມາຊ່ອຍກັນນີ້ເນາະ. ມີຄົນເຂົາເຈົ້າຢູ່ ແຕ່ວ່າເຂົາເຈົ້າກໍຊ່ວຍເອົາແທ້ ເອົາວ່າເຕັມທີ່ ເລື່ອງຊ່ວຍ ຈົນນ້ຳຕາຕົກ. ເຫັນຢູ່ ເຮົາກໍ ນີ້ແຫຼະ ຊ່ວຍເຂົາເຈົ້າ ເຫັນເຂົາເຈົ້າ ເຫັນເຂົາເຈົ້າຂົນເຄື່ອງຂົນອີ່ຫຍັງຂຶ້ນໄປຫັ້ນນະ ຄົນຢູ່ຕົ້ນເຂົາເຈົ້າ. ເຮົາກໍເຫັນຢູ່ ເຫັນຢູ່ ແຕ່ວ່າທັງນ້ອງປິນ ທັງນ້ອງພອນມື້ນັ້ນນະ ເຮົາບໍ່ເຫັນມື້ນັ້ນ ເຫັນ ເຮົາຮອດບໍ່ຮູ້ຊະວ່າ ຜົວຄົນໃດເມຍຄົນໃດ ຍັງບໍ່ຮູ້ຈັກຊ້ຳ ຈັກໃຜເປັນໃຜ ເຮົາບໍ່ຮູ້ຈັກຊ້ຳເນາະ. ແລະອີກຢ່າງມັນເປັນຊ່ວງຊົນລະມຸນເນາະ ຕອນເຮົາມາຕອນນັ້ນເນາະ. ວຸ້ນເດ້ ສົມມຸດຊ່ວງອັນແມ່ນມາຍຸມາຍະ ແລ້ວກໍແທບຈະບໍ່ໄດ້ອັນ ເຮົາກໍແທບຈະບໍ່ໄດ້ເຂົ້າເຖິງຕົວນ້ອງເພິ່ນຊ້ຳ ພີ່ນ້ອງເອີຍເນາະ ເພາະວ່ານ້ອງເພິ່ນກໍເຂົ້າຢູ່ໃນອັນແຖວປາກຖ້ຳພຸ້ນ ແລ້ວກະເຈົ້າໜ້າທີ່ເພິ່ນກໍບໍ່ໄດ້ໃຫ້ເຂົ້າໄປງ່າຍໆເນາະ ເພິ່ນກະຫວງຫ້າມເນາະ ຫວງຫ້າມບໍ່ໃຫ້ຊຸມເຮົາຂຶ້ນກໍມີຕອນນັ້ນ. ເອົາສະເພາະໜ່ວຍງານກ່ຽວຂ້ອງນະ ເພິ່ນໃຫ້ຂຶ້ນຕອນນັ້ນ. ອັນມື້ວານນີ້ຈັກຫຼັງຄານີ້? ປະມານຈັກຫຼັງຄາ? ວານນີ້ 80 ປາຍຫວາ ປະມານ 80 ປາຍຫວາ. ເຈົ້າເປັນຄົນບ້ານນີ້ບໍ່? ບໍ່ ຄົນກຽງ ເຂົາມາຊ່ວຍວຽກ ລອງເມືອຫຼັງຄາ ຈັກຫຼັງຄາ ຮອດບໍ່? 300 80 ປາຍ ບໍ່ຮອດ 300 ບໍ່ຮອດເນາະ 100 ປາຍ 100 ປາຍເນາະ. ເພາະວ່າເອື້ອຍກໍຫາກະຍ້າຍມາຢູ່ນີ້ໄດ້ 3 ປີປາຍ. ເຈົ້າຄົນມາແຕ່ທາງອື່ນບໍ່? ມາແຕ່ໃສເຈົ້ານະ? ຊຽງຂວາງ. ຊຽງຂວາງ. ບ້ານຢູ່ຊຽງຂວາງ ແລ້ວມາຍ້າຍມາຢູ່ໜອງຈຽງເອົາຜົວ. ໄກບໍ່ ຊຽງຂວາງຈາກນີ້ໄປ? ປະມານຈັກໂລ? ປະມານ 2 ຊົ່ວໂມງເນາະ ຂີ່ລົດຈັກ 2 ຊົ່ວໂມງປາຍ ປະມານນັ້ນ. ຊົ່ວໂມງປາຍກໍຮອດລະ 2 ຊົ່ວໂມງນີ້ແຫຼະ. ເພິ່ນຖາມເປັນກິໂລ. ກໍບໍ່ໄກພໍປານໃດ ພໍໄປພໍມາຢູ່ເນາະ. ຊົ່ວໂມງປາຍ ພໍໄປ ຊົ່ວໂມງ 2 ຊົ່ວໂມງ ພໍໄປພໍມາຢູ່. ກະບາບນີ້ແຫຼະ ທາງນ້ອງເພິ່ນນີ້ແຫຼະ ພີ່ນ້ອງເອີຍເນາະ ໂສກເສົ້າຢູ່ ບໍ່ຍິ້ມບໍ່ແຍ້ມເລີຍ. 100 ປາຍ 100 ປາຍນີ້ 100 ປາຍຫຼັກບໍ່? ກະບາບຜູ້ທາງນ້ອງປິນນີ້ແຫຼະ ພີ່ນ້ອງ ກະບໍ່ມີຮອຍຍິ້ມຮອຍແຍ້ມເລີຍ. ຕົວແລ້ວເນາະ ນ້ອງເນາະ ມັນກໍຄິດເນາະ. ມີຮອດຄຳຍ້ອນກໍ 80 ກວ່າ. ພະຍາຍາມຊິລືມ ແຕ່ມັນກໍລືມບໍ່ໄດ້ ຄືເວົ້າແຫຼະ ຜູ້ເປັນລູກເປັນເມຍ ພີ່ນ້ອງເນາະ. ຄືອ້າຍໄດ້ຍິນວ່າບໍ່ໄດ້ບອກລູກບອກເຕົ້າຊັ້ນບໍ່ ຢູ່ບ້ານ? ຈະບອກລູກແນວໃດຊັ້ນເນາະ? ບໍ່ຮູ້ແນວຊິບອກ ມີແຕ່ຕົວລາວນີ້ແຫຼະ. ບໍ່ຮູ້ວ່າແນວຊິບອກແນວໃດ. ບອກແຕ່ອັນພໍ່ໄປຊອກຂະໜົມ. ພໍ່ໄປຫາຂະໜົມມາໃຫ້ລູກ. ມີແຕ່ຕົວລູກນັ້ນແຫຼະ ຈົນລາວໃຫຍ່ລາວຫາກຊິຮູ້ນີ້ນະ. ແຕ່ກໍເດັກນ້ອຍກຳລັງແບບວ່າ ກຳລັງສໍ້ນະ ກຳລັງຢາກຖາມ ຢາກຮູ້ຢາກເຫັນເນາະ. ຈັກຊິເມືອຊິຕອບລູກຈັ່ງໃດ. ຊິວ່າແນວໃດແດ່ພີ່ນ້ອງເອີຍເນາະ ຖາມນ້ອງເພິ່ນຫຼາຍ ນ້ອງເພິ່ນເມື່ອຍພີ່ນ້ອງເອີຍ. ນ້ອງວ່າກຳລັງທ້ອງ ກຳລັງໄສ້ ກຳລັງທ້ອງ ກຳລັງໄສ້ ກຳລັງຢູ່ໃນຊ່ວງອ່ອນແອ ພີ່ນ້ອງເນາະ. ຕອນເພິ່ນ ນ້ອງກໍເຄີຍແບບມີລາງສັງຫອນຢູ່ບໍ່ ຕອນເພິ່ນຊິໄປ ຕອນທີ່ນີ້ຄຸຍກັນຕະກີ້ ແບບເຈົ້າກໍມີລາງສັງຫອນແບບພັນມີຫຍັງຢູ່ບໍ່ ແບບວ່າລາວໄດ້ເວົ້າຫຍັງຢູ່ບໍ່? ບໍ່ ອັນ ມີແຕ່ຫ້າມລະວ່າບໍ່ໃຫ້ລາວໄປນີ້. ຮະ? ມີອັນແຕ່ບອກມັນວ່າລາວບໍ່ໃຫ້ລາວໄປນີ້ແຫຼະ ຂ້ອຍກໍຫ້າມບອກບໍ່ໃຫ້ລາວໄປ ບໍ່ມີອັນສັງຫອນອີ່ຫຍັງ. ບໍ່ໄດ້ມີແບບສັງຫອນຫຍັງເລີຍ ບໍ່ໄດ້ພັນຫຍັງເລີຍເຈົ້າກໍເນາະ? ບໍ່ ອັນມີແຕ່ອັນລູກວ່າ ຕອນແລງປະມານ 2-3 ໂມງນີ້ແຫຼະ ອັນມື້ວັນທີ 20 ອັນຕອນພໍ່ລາວໄປເຂົ້າຖ້ຳ ລູກລາວວ່າ ພໍ່ຕາຍແລ້ວ ພໍ່ຕາຍແລ້ວ ມີແຕ່ລູກເວົ້າ. ຈຳໄດ້ບໍ່ວ່າເຈົ້າຄຸຍຫຍັງກັນຄັ້ງສຸດທ້າຍ? ເຈົ້າເວົ້າຫຍັງກັນຄັ້ງສຸດທ້າຍທຳອິດ? ບໍ່ ບໍ່ໄດ້ເວົ້າຫຍັງ. ຈຳບໍ່ໄດ້ເນາະ. ມື້ຕອນລາວຊິໄປເຂົ້າຖ້ຳ ລາວບໍ່ໄດ້ເວົ້າຫຍັງຕິ? ບໍ່ ໝົດ ລາວບໍ່ໄດ້ເວົ້າຫຍັງ ມີແຕ່ອັນລູກເວົ້າຫັ້ນແຫຼະ. ນີ້ແຫຼະເພິ່ນວ່າໄປບໍ່ໄດ້ບອກເນາະ ໄປບໍ່ບອກບໍ່ລາກັນເລີຍນະພີ່ນ້ອງເອີຍ. ພີ່ນ້ອງເນາະ ອີ່ມແລ້ວບໍ່? ເຈົ້າກິນເຂົ້າອີ່ມແລ້ວບໍ່? ອີ່ມແລ້ວເນາະ. ສະວ່າຈັ່ງໃດດີພີ່ນ້ອງ ເມື່ອຍເດ້. ຖືວ່າການຈັດງານເພິ່ນກໍຖືວ່າລຽບງ່າຍນະ ບໍ່ຫຍຸ້ງຍາກປານໃດພີ່ນ້ອງ ມີແຕ່ເນັ້ນແນວກິນເນາະ ແມ່ນບໍ່? ເນັ້ນແນວຢູ່ແນວກິນ ກໍແມ່ນມີສ່ຳນີ້ບໍ່? ພີດເພິ່ນຢູ່ພີ້ແມ່ນເນັ້ນແນວກິນບໍ່? ເນັ້ນແນວຢູ່ແນວກິນນະພີ່ນ້ອງ ອາຫານຢູ່ອາຫານກິນຫຼັກໆເນາະ. ຈັກຊິວ່າຈັ່ງໃດ ຈົນບໍ່ເຫັນຮອດຮອຍຍິ້ມນະພີ່ນ້ອງ ຜູ້ເປັນເມຍກໍແບບໃຫ້ຈ່ອຍລົງໄປເລີຍເນາະ ໂບກລົງໄປຕະຫຼອດ. ບໍ່ກິນເຂົ້າກິນນ້ຳນະບໍ່? ກະກິນ. ປົກກະຕິກໍຈ່ອຍຢູ່ບໍ່ເຈົ້າ ຫຼືວ່າ? ບໍ່ ອັນໂຕນີ້ຈ່ອຍມີບ້ານລູກແດ່ ຈ່ອຍ ອັນເຮົາຄິດຫຼາຍແດ່. ມາຈ່ອຍແຮງນີ້ແຫຼະເນາະ ຄິດນຳລູກນຳຜົວນີ້. ພີ່ນ້ອງເນາະ ໄຟຟ້າກໍລັບເນາະ ລັບຄູ່ມື້ເລີຍ. ຈັກມື້ແລ້ວ? ປະມານທິດໜຶ່ງແຫຼະ. ເພິ່ນເຮັດຫຍັງມັນຄືດັບ? ແປງອັນໄຟ ແປງອັນ 8 ໂມງແລ້ວກໍ 8 ໂມງແລ້ວກໍ ຍັງດີແຕ່ວ່າອາກາດມັນບໍ່ຄ່ອຍຮ້ອນປານໃດເນາະ ພີ່ນ້ອງກໍຢູ່ພີ້ນະ. ແຕ່ບ້ານເຮົາກວ່ານີ້ເດ້ ບ້ານເຮົາຢູ່ບໍ່ໄດ້ດອກແບບນີ້ ບ້ານເຮົາ. ເຈົ້າຢູ່ມາແຕ່ໃສເຈົ້ານະ? ຢູ່ວັງວຽງພຸ້ນບໍ່? ບ້ານນ້ຳຂາວ ບ້ານນ້ຳຂາວ ວຽງ ສ້າງຄອບຄົວຢູ່ວັງວຽງໄດ້ 20 ປາຍປີ. ໂອ້ ໂອ້ ຢູ່ບ້ານເຮົານີ້ບໍ່ ອັນ ຢູ່ບໍ່ໄດ້ດອກວ່າຊີ້ນະ ຮ້ອນ. ບ້ານເຮົານີ້ຢູ່ບໍ່ໄດ້ເລີຍ ຄວາມຮ້ອນ. ແມ່ນ ມັນຮ້ອນ ອັນນີ້ມັນມີພູເຂົາຫຼາຍ. ອາກາດເຢັນຍັງຮ້ອນ. ເຮົາເຮັດງານນີ້ມັນບໍ່ຮ້ອນ. ແຕ່ວ່າອັນນັ້ນແຫຼະເນາະ ໂຕທີ່ຕູ້ເຢັນເພິ່ນແຫຼະເນາະ ຢູ່ພີ້ເນາະ ພວກເຄື່ອງແຊ່ ເຄື່ອງຫຍັງນັ້ນກໍເປື່ອຍເບິດແລ້ວເນາະ ເປັນອາທິດ. ຮ້ອນ ຮ້ອນ ເຮົານອນກະ ຕື່ນມາເຊົ້າມານະ ເອົາຜ້າອອກບັດໜາວ ຕຸ້ມຜ້າບັດຮ້ອນ ແຕ່ລະມື້ນະ. ມີແຕ່ສຽງຄົນ. ອາກາດເຢັນຢູ່ບໍ່ບ້ານເຈົ້າເນາະ? ກະທຳມະດາ ກະ ແບບນີ້ບໍ່? ແມ່ນ ແບບນີ້. ມັນມີພູເຂົາຫຼາຍເນາະ. ແມ່ນ ພີ່ນ້ອງ ແບບທີ່ບໍ່ ພູເຂົາ ພູເຂົາກັນບໍ່ເຈົ້າ? ກະມີ ຄືກັນເນາະ. ແມ່ນ ຢູ່ເຮືອນຢູ່ເທິງເຂົາພຸ້ນບໍ່ເຈົ້າ? ເຮືອນຢູ່ເທິງເຂົາເນາະ. ອາກາດຢູ່ພີ້ແບບດີພີ່ນ້ອງເນາະ ຝົນຕົກຄູ່ມື້. ອັນເດືອນ 5 ກໍແບບນີ້ບໍ່ເອື້ອຍ? ເດືອນ 5 ເດືອນ 4 ກໍແບບນີ້ບໍ່? ຮ້ອນ ວ່າບໍ່ສ່ຳບ້ານເຮົາ ບ້ານເຮົາ ໂອ້ຍ ບໍ່ເວົ້າເລີຍ. ແມ່ນໆ ແຕ່ວ່າເດືອນ 4 ເດືອນ 5 ເຮົາຢູ່ນີ້ມັນພໍດີຢູ່ ພໍດີເຮົາຢູ່. ວ່າຄັນວ່າແລ້ງລະແລ້ງແທ້ແລ້ງວ່າ. ໄປຊະ ເຂົ້າໄປນັ່ງໃນນຳແມ່ຕຽງເພິ່ນພຸ້ນແຫຼະເນາະ. ແຕ່ວ່າຈະມີວຽກເຮັດບໍ່? ໂອເຄ ມາບໍ່ມີຫຍັງກໍເຂົ້າໄປນັ່ງນຳກັນພຸ້ນແຫຼະ. ໄປນັ່ງນຳກັນຈັກເລັກຈັກໜ້ອຍແຫຼະ ອ້າຍກໍຊິໄປເຮືອນນ້ອງພອນ ພີ່ນ້ອງເນາະ. ສະບາຍດີເດີ. ໂດຍ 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 ຍິນດີມີແຮງ ຍິນດີມີແຮງ. ໂອ້ຍ ອີ່ມແລ້ວບໍ່ ບໍ່ຕຽງ? ອີ່ມແລ້ວເນາະ. ຕຽມພາເຂົ້າພານ້ຳເນາະ ແຊບ ແຊບຫຼາຍ. ເຂົ້າເອີ້ນວ່າ ໂດຍ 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 ລາຍັງບໍ່ທັນແລ້ວ ທະຫານ ມື້ນັ້ນມື້ນີ້ຈະໃສ່ ມື້ນັ້ນຈະໃສ່ ບໍ່ໄດ້ເລີຍ ບໍ່ໄດ້ວຽກຈັກໜ້ອຍເລີຍ ບໍ່ໄດ້ ກໍຕ້ອງໄປພາເຂົ້າເນາະ ເວົ້າເລື່ອງເບິ່ງແຕ່ແມ່ໂຕຍັງບໍ່ໄດ້ວຽກງານເລີຍ ທຳຈະເຮົາ. ໂດຍ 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 ສະບາຍດີ ສະບາຍດີ. ແຕ່ກໍຊິໄປຢ້ຽມໄປຢາມທາງນ້ອງພອນ ດຽວຈັ່ງມາຫານ້ອງເພິ່ນໃໝ່ ມາຕອນແລງໃຫ້ມາ ເພາະວ່າຕອນນີ້ກໍເພິ່ນຍັງ ແຂກເພິ່ນຍັງຫຼາຍ ແຂກເພິ່ນຍັງຫຼາຍຢູ່. ມີແຕ່ຄວາມຄິດກໍບອກໃຫ້ອ້າຍນີ້ເດີ ອ້າຍກໍສົ່ງພາລົດພາລານະ ເມືອບ້ານ ກ່ອນຊິເມືອບອກກ່ອນມື້ໜຶ່ງລ່ວງໜ້າ ເມືອບ້ານບອກອ້າຍນີ້ ເມືອຕອນໃດມື້ໃດ ບອກລ່ວງໜ້າກ່ອນມື້ໜຶ່ງກໍໄດ້. ແຕ່ກໍຍັງຫຼາຍມື້ຢູ່ດອກເນາະ. ໄປຊະເນາະ ດຽວອ້າຍມາຢ້ຽມ ອ້າຍມາຢ້ຽມມາຢາມໃໝ່ເດີນ້ອງເດີ. ເດີລູກເດີ. ນ້ອງເພິ່ນກໍ ມາເບຍ ລົງຄອງນະ ເຈົ້ານີ້ທີ່ລົງຄອງເດີເນາະ. ຂອບໃຈເດີ ຂອບໃຈ ຂອບໃຈຫຼາຍໆ ຂອບໃຈຫຼາຍໆເນາະ. ຂອບໃຈ ຂອບໃຈ ຍັງກິນບໍ່ໄດ້. ເອົາ ພີ່ນ້ອງເອີຍ ກະຍັງຊິມາຢ້ຽມມາຢາມທາງນ້ອງເພິ່ນໃໝ່ ພີ່ນ້ອງເອີຍເນາະ. ກະມາບໍ່ທັນ ກະຂໍໂທດຂໍອະໄພຫຼາຍ ພີ່ນ້ອງເອີຍ. ບັນຍາກາດຮ່ວມທີ່ເພິ່ນສູດ ຫຼືວ່າທີ່ເພິ່ນເຮັດພິທີເນາະ. ເອົາ ສຳລັບຄລິບນີ້ ທາງໝູ່ເຮົາເອງກໍຈະໄດ້ຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ກ່ອນ ພີ່ນ້ອງເອີຍ. ຂໍຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ທຸກຄົນທີ່ເຂົ້າມາຕິດຕາມຮັບຊົມຄລິບຂອງບ່າວຍາວຄືເກົ່າຄືເດີມເດີ ພີ່ນ້ອງເອີຍເນາະ. ໃຫ້ໄດ້ກໍໃຫ້ລ່ຳໆລວຍໆ ເບິດສູ່ທຸກຄົນນັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ.